ກາບສະບາຍດີທຸກຜູ້ທຸກຄົນເນາະ, ມື້ນີ້ກໍຊິມາເຮັດຄລິບວລັອກເນາະ ການໄປຕໍ່ບັດເນາະ. ຕອນນີ້ກໍນັ່ງຖ້າລົດຢູ່ເດ້ ຕອນນີ້ ສັ່ງລົດມາເນາະ. ຕອນນີ້ກໍຂຶ້ນລົດແລ້ວ ບາດນີ້ຖ້າເຂົາເຈົ້າຮັບຄົນໄປອີກເພີ່ມເນາະ, ບໍ່ຮູ້ວ່າຊິມາຈັກຄົນ. ຕອນນີ້ກໍຕຽມຕົວອອກເດີນທາງເນາະທຸກຄົນນະ. ທຸກຄົນທີ່ໄປຕໍ່ບັດກໍຄືຊິຮູ້ເນາະວ່າການເດີນທາງໄປຕໍ່ບັດຢູ່ໜອງຄາຍມັນໄກສ່ຳໃດເນາະ. ນັ່ງລົດກໍພໍຢາກແອວຫັກເນາະ, ຄໍພໍຢາກພິກໄປທາງຂ້າງພຸ້ນ. ໃນການເດີນທາງໄປ ເຂົາເຈົ້າກໍຊິຈອດລົດໃຫ້ພັກເຊົາເປັນໄລຍະເນາະ. ອັນນີ້ກໍຄືໄລຍະທີໜຶ່ງທີ່ເຂົາພັກເຊົາເນາະ. ທາງໂຊເຟີລົດເພິ່ນກໍເຕີມແກັສເນາະ. ຈອດລົດຄັ້ງທີໜຶ່ງເນາະ, ຈອດເຂົ້າຫ້ອງນ້ຳກ່ອນວ່າຊັ້ນ. ຫຼັງຈາກທີ່ເຂົ້າຫ້ອງນ້ຳເນາະ ໝູ່ຮ່ວມລົດທຸກຄົນກໍອອກມາຖ້າຂ້າງນອກເນາະ ເພື່ອຖ້າຂຶ້ນລົດເນາະ. ໃນຊ່ວງທີ່ຂ້ອຍມານີ້ ມັນກໍຊິເປັນຕອນຕົ້ນເດືອນມັງກອນເນາະ. ໂອ້ ທຸກຄົນເອີຍ ມາຊ່ວງຕົ້ນເດືອນມັງກອນນີ້ຄືໜາວອີ່ຫຼີເນາະ. ໃຜໄດ້ມາກໍພາກັນຖືເສື້ອແຂນຍາວມາແດ່ເນາະ, ໜາວໆ. ຕອນທີ່ຂ້ອຍມານີ້ກໍຊິຖືກຢູ່ປະມານ 12 ອົງສາພຸ້ນລະ. ດຽວຫາວ່າຕົວະເນາະ, ດຽວຂຶ້ນຮູບໃຫ້ເບິ່ງນີ້ເນາະ ຕອນທີ່ຂ້ອຍແຄັບໄວ້ໃນຊ່ວງນັ້ນ. ຮອດແລ້ວເນາະ. ຕອນນີ້ກໍມາຮອດປ້ຳເນາະ ກ່ອນຊິເຂົ້າໄປຮ້ານເພື່ອໄປປ້ຳບັດເນາະ. ແລ້ວກໍມາເຈີໝູ່ຮ່ວມຂະບວນການເນາະ ຜູ້ນີ້ເນາະ, ຜູ້ນີ້ກໍເພິ່ນກໍດື້ໆແດ່ເນາະ ກໍຮັກແພງກັນເນາະ. ໄຫນໆກໍມາຮອດແລ້ວ ກໍຂໍຖ່າຍຮູບແອັກແດ່ເນາະ ບາດໜຶ່ງເນາະ. ໂອ້ ວ່າເພິ່ນລໍຜູ້ໜຶ່ງ. ເອົາໄດ້ບາດນີ້. ໂອ້ ໜາວ ໜາວ ໂອ້ໂຫ ເກີນແຮງນະນີ້ 12 ອົງສາວ່າ. ໜາວແຮງອີ່ຫຼີເນາະທຸກຄົນເນາະ, ໃຜໄປກໍຖືເສື້ອແຂນຍາວໄປແດ່ເດີ. ອັນນີ້ກໍຕອນທີ່ຂຶ້ນລົດໄປຮ້ານເນາະ ເພື່ອໄປປ້ຳເຂົ້າແລ້ວກໍປ້ຳອອກເນາະ. ແລ້ວຂ້ອຍກໍຊິຕັດໄປຕອນຮອດໜ້າຮ້ານເລີຍເນາະ. ຕອນນີ້ກໍຮອດໜ້າຮ້ານເນາະ ກໍແອັກຖ່າຍຮູບກັບໝູ່ເນາະ ຮ່ວມຂະບວນການເຮົາມານຳບາດໜຶ່ງ. ເພິ່ນກໍຂີ້ດື້ ແດ່ເນາະ. ໜາວບໍ່? ສຸດຍອດ ສຸດຍອດ. ເນາະ ຕອນນີ້ກໍຖ້າຕໍ່ຄິວເນາະ ເພື່ອປ້ຳບັດເນາະ. ຫຼັງຈາກນີ້ກໍຊິຖ່າຍຫຍັງບໍ່ໄດ້ເນາະ ເພາະວ່າເຂົາບໍ່ໃຫ້ຖ່າຍເນາະ. ຄົນມາຕໍ່ກໍຫຼາຍໆ, ອີກຢ່າງກໍເປັນຊ່ວງຕົ້ນເດືອນເດ້ລະ. ກໍແອບຖ່າຍວິວເນາະ ບ່ອນທາງລົດອອກໄປຝັ່ງໄທເນາະ, ກໍວິວງາມໆເນາະ, ຕາເວັນສ່ອງລົງມາແຕ່ຝັ່ງນັ້ນ. ໄປຕໍ່ກັນ EP 2 ເນາະທຸກຄົນ.